ໃນສວນໝາກມ່ວງຫິມະພານນີ້ເນາະ ຕອນເຮົາປູກຕອນມັນຍັງນ້ອຍນີ້ ເຮົາກະ ໃນຫວ່າງມານີ້ເຮົາກະຊິປູກມັນໃສ່ເນາະ ເພື່ອວ່າບໍ່ຢາກໃຫ້ມັນເສຍພື້ນທີ່ໄປເປົ່າໆ ແລ້ວກະບໍ່ຢາກໃຫ້ມັນເສຍລາຍໄດ້ໄປເນາະ ກະຄືເຮົາປູກມັນໃສ່ໃນຫວ່າງເຮົາໄຖປູກມັນເນາະ. ໃນຂະນະທີ່ວ່າລໍຖ້າໝາກມ່ວງຫິມະພານໃຫຍ່ ຫຼືວ່າລໍຖ້າໝາກມ່ວງຫິມະພານເປັນໝາກເນາະ. ແຕ່ສຳລັບຕົ້ນໝາກມ່ວງຫິມະພານທີ່ວ່າມັນໃຫຍ່ ແລ້ວກະງ່າມັນຈອດກັນແລ້ວເນາະ ໃນຫວ່າງມານີ້ບໍ່ຮູ້ວ່າຢູ່ສວນຂອງແຕ່ລະຄົນນີ້ໃຊ້ປະໂຫຍດຫຍັງແດ່. ກະຄືບາງຄົນກະຊິລ້ຽງງົວເນາະ ບາງຄົນກະຊິລ້ຽງງົວຕາມຫວ່າງມັນນີ້ເນາະ ຫຼືວ່າລ້ຽງງົວໃຫ້ມັນກິນຫຍ້າໃນຫວ່າງມັນເນາະ. ກະຄືຕອນນີ້ເຮົາກະສຶກສາວ່າເຮົາຊິເອົາຫຍັງມາປູກເນາະ ພືດທີ່ວ່າມັນຢູ່ໃນຮົ່ມໄດ້ ຫຼືວ່າມັນຕ້ອງການແສງແດດໜ້ອຍເນາະ. ກະຄືບາງຄົນກະແນະນຳມາວ່າໃຫ້ປູກຜັກຫວານປ່າ ຫຼືວ່າປູກຜັກກູດໃສ່ເນາະ. ຕອນນີ້ກຳລັງສຶກສາເບິ່ງວ່າມັນປູກໄດ້ບໍ່ ຫຼືວ່າມັນຊິເກີດບໍ່ ຖ້າວ່າເຮົາເອົາມາປູກເນາະ. ກະຢາກສອບຖາມທຸກຄົນວ່າໃນສວນທຸກຄົນເຮັດຫຍັງແດ່ເນາະ ຫຼືວ່າລ້ຽງງົວບໍ່ ໃຫ້ມັນກິນຫຍ້າຕາມໃນແຖວໃນຫວ່າງມັນນີ້ເນາະ. ຮູ້ສຶກວ່າມັນໂລ່ງ ແລ້ວກະຢາກໃຊ້ປະໂຫຍດຈາກມັນຫັ້ນນະ ແຕ່ບໍ່ຮູ້ວ່າຊິໃຊ້ປະໂຫຍດໄດ້ແນວໃດ ຊິຫາຫຍັງມາປູກໄດ້ບໍ່ ຫຼືວ່າຊິເຮັດຫຍັງໄດ້ແດ່. ກະຄືຕອນນີ້ກະຄືຄວາມຄິດໃນຫົວກະຄືຕອນນີ້ ນອກຈາກລ້ຽງງົວນີ້ ເຮົາເຮັດຫຍັງໄດ້ແດ່ເນາະ. ກະຄືວ່າເຮົາຢາກຮູ້ວ່າມັນຊິໃຊ້ປະໂຫຍດໄດ້ຫຍັງແດ່ອີກເນາະ ລ້ຽງງົວ ແລ້ວກະເອົາເປັດໄກ່ມາປ່ອຍໃສ່ ຫຼືວ່າທຸກຄົນຄິດແນວໃດກະລອງຄອມເມັນມາແລກປ່ຽນກັນໄດ້ເນາະ. ກະຄືໃນຫວ່າງໃນແຖວມັນນີ້ເນາະ ບໍ່ຮູ້ວ່າຢູ່ສວນຂອງແຕ່ລະຄົນຫັ້ນຈັດການກັນຈັ່ງໃດ ຫຼືວ່າປະແນວນີ້ເລີຍບໍ່ ຫຼືວ່າເອົາເປັດໄກ່ມາລ້ຽງໃສ່ ຫຼືວ່າລ້ຽງງົວລ້ຽງຄວາຍເນາະ. ແຕ່ສຳລັບສວນເຮົານີ້ບໍ່ທັນໄດ້ເຮັດສັງເນາະ ໃນຫວ່າງເນາະ ກະມີແຕ່ຍາມຝົນກະລ້ຽງງົວເນາະ ຍາມແລ້ງກະເອົາເປັດເອົາໄກ່ມາປ່ອຍໃສ່. ແຕ່ວ່າເປັດໄກ່ກະບໍ່ໄດ້ຫຼາຍດອກເນາະ ງົວກະບໍ່ໄດ້ຫຼາຍ. ຫັ້ນແຫຼະທຸກຄົນ ຢາກແລກປ່ຽນກະຄື ຖ້າວ່າໃຜມີຄວາມຮູ້ ຫຼືວ່າໃນສວນໃຜເຮັດແບບໃດ ກະສາມາດຄອມເມັນແລກປ່ຽນກັນໄດ້ເນາະ.